ອ້ຍ ເຫຼືອເຟືອ ທາງປາກມັນໄດ້ເຫຼືອເຟືອ ທາງລຸ່ມບໍ່ເຫຼືອດອກ ທາງລຸ່ມ. ໄດ້ແປ້ງໃໝ່ ແປ້ງ ໂດຍ ໂດຍ. ເອົາເຂົ້າໃນຢູ່ໄດ້ ວາງໃນພະເດ້ ເອົາພະບໍ່? ໂທ້ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ. ສະບາຍດີ ໂດຍ ສະບາຍດີ. ມາແຕ່ໃສ? ໄປຫານ້າບ່າວ ວ່າໃຫ້ລາວມາເຮັດຫ້ອງນ້ຳໃຫ້. ໂອ້ ເລື່ອງຫ້ອງນ້ຳບໍ? ໂດຍ. ມື້ໃດຊິເລີ່ມ? ບໍ່ຮູ້. ຍັງທັນຮູ້ບໍ່? ໂດຍ ຖ້າວ່າລາວວ່າເຮັດກະໃຫ້ລາວເຮັດ ຖ້າລາວວ່າບໍ່ເຮັດ ແບບວ່າລົມລາຄາກ່ອນບໍ? ແມ່ນ. ລາຄາລົມແລ້ວ ແຕ່ວ່າໄປ ຈັກໜ້ອຍນ້າສາວມາ. ໂອ້ ຈັກໜ້ອຍເພິ່ນມານີ້ ແລ້ວມາຖາມເບິ່ງລາຄາເນາະ. ໂດຍ. ພີ່ນ້ອງ ມີແຕ່ວ່າມື້ເລີ່ມຈຶ່ງອັບເດດອີກແມ່ນ. ໂດຍ. ພີ່ນ້ອງເອີຍ ແມ່ນ້ອງຈັນທະນາໄປຖາມນ້າບ່າວ ພີ່ນ້ອງເອີຍ ເພິ່ນວ່າຊິຖາມເບິ່ງວ່າເຮັດຫ້ອງນ້ຳນີ້ລາຄາລະຄົມເທົ່າໃດ ພີ່ນ້ອງເອີຍ. ຕອນນີ້ກະທາງອ້າຍບ່າວໂກ ອ້າຍບ່າວນຸ່ງ ເພິ່ນກະໄດ້ສັ່ງຊາຍ ແລ້ວກະຫີນມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ບ່າວຊາຍກະຊິອັບເດດຕາມຫຼັງ ແຕ່ວ່າທາງອ້າຍໆເພິ່ນກະອັບເດດເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ເພາະວ່າເລື່ອງທີ່ວ່າສົ່ງຊາຍສົ່ງຫີນ ແຕ່ວ່າບ່າວຊາຍຊິອັບເດດຍ້ອນຫຼັງ ຫຼືວ່າຫຼັງຈາກ ເພາະວ່າສາຍເຂົ້າມາຊ້າ ມາມື້ນີ້ບ່າວມິກເພິ່ນຕິດພາລະກິດ ພີ່ນ້ອງເອີຍ ຢູ່ເຮືອນນິດໜຶ່ງ ເພິ່ນກໍເລີຍບໍ່ໄດ້ເຂົ້າມາ. ບ່າວຊາຍກໍເຂົ້າມາກັບນ້ອງບຸດສະບາ ແລ້ວກໍປະທານປອງ ພີ່ນ້ອງເອີຍ. ສະບາຍດີເດີ ນ້ອງບຸດສະບາ ຄົນສວຍຄົນເດີມ. FC ກໍວ່າໄປທາງໃດກໍຄືຕິດໂຕເລີຍ ເພາະຂາດບໍ່ໄດ້ ພີ່ນ້ອງເອີຍ. ນ້ອງເພິ່ນຕ້ອງໄດ້ມານຳຕະຫຼອດທຸກເວລາ ເພາະວ່າເປັນຂວັນໃຈນະ ພີ່ນ້ອງເອີຍ. ຄຸນພັນລະຍາ ເປັນຕາກ້ອງ ຄຸນພັນລະຍາສຸດສວຍ ພີ່ນ້ອງເອີຍ. ເປັນຕາກ້ອງໃຫ້ພາສາ. ສ່ວນຫຼາຍກໍມັກແຕ່ອອກໄປນຳກັນ ພີ່ນ້ອງ ມັນສະບາຍແດ່. ບາງທີນ້ອງເພິ່ນສະດວກກໍຖືກ້ອງ ທີ່ນ້ອງເພິ່ນບາງທີກໍສຳພາດແດ່ ປ່ຽນກັນ ຫຼືວ່າຄ່ອຍໆສະຫຼັບກັນເວົ້າ ພີ່ນ້ອງເອີຍ. ມື້ນີ້ກໍພານ້ອງເພິ່ນມາອີກ ຕອນເຊົ້າບໍ່ໄດ້ມາ ມາກັບເອື້ອຍໜູນາ ພີ່ນ້ອງ. ເອື້ອຍໜູນາບໍ່ມີຄົນຂັບລົດ ເລີຍນ້ອງເພິ່ນ ຂ້ອຍປະນ້ອງເພິ່ນຢູ່ເຮືອນບ່າວຊາຍ. ແຕ່ນີ້ ນີ້ປະທານປອງ ສະບາຍດີເດີປະທານປອງເຮົາ. ມາຊ່ວງເອື້ອຍໜູນາ ພີ່ນ້ອງເອີຍ ມື້ນີ້ ເພາະວ່າທາງເອື້ອຍເພິ່ນບໍ່ມີຄົນຂັບລົດ. ຕອນເຊົ້າບ່າວຊາຍມາສອງຄົນ ວ່າຊິມາຂຸດຫ້ອງນ້ຳ ແຕ່ວ່າສຳເລັດ ໄວເນາະ ເຫັນລົງຄລິບມີແຕ່ມື້ດຽວ. ໂດຍ ມື້ດຽວສຳເລັດເລີຍ. ມື້ດຽວ ລົງຄລິບມື້ດຽວກະສຳເລັດເສັດສິ້ນເລີຍ. ດຽວຊິເຂົ້າໄປຫາທາງພວກອ້າຍໆເພິ່ນ ພີ່ນ້ອງເອີຍ. ຕອນນັ້ນກະເອື້ອຍໜູນາເພິ່ນອັບເດດ ພີ່ນ້ອງເອີຍ. ໂອເຄ ພີ່ນ້ອງ. ໂອ້ ຍິ້ມເປີນ ຍິ້ມເປີນເດ້ເນາະ. ໂອ້ ມາຮຽບຮ້ອຍ ຊາຍຫີນ ແຕ່ວ່າປອກຍັງບໍ່ທັນມາ. ສະບາຍດີເດີ ສະບາຍດີເດີ. ໂອ້ ເດີ ໂອ້ຍ ບ່າວໂກ ຫາຍໜ້າຫາຍຕາມາເລີຍ. ກິນສົ້ມອີກບັດນີ້. ສະບາຍດີພີ່ນ້ອງເດີ ມາເດີ ມາເດີ ມາເດີ. ກິນບໍ່ສົ້ມ? ມາຕິ ແມ່ ກິນໝາກກະແລ່ນບໍ່? ໝາກມ່ວງ ໂອ້ ໝາກມ່ວງໃຫຍ່ເນາະ. ຊື້ບໍ່? ເຫັນບໍ່ລະ? ເດ້ ເອື້ອຍໜູນາໄປເກັບໝາກມ່ວງ ຊື້ ເປັນເຈົ້າຂອງ ຊິຊື້ບໍ່ພໍເຈົ້າຂອງ. ເອີ ຈະໄປໃຫ້ເບິ່ງ ມາໄດ້ ເລີຍ. ກໍວ່າປະທານໃຫ້ນ້ອງຊາຍໄປນຳຫຼັງ. ໂອ້ ເບິ່ງເດ້ ເພິ່ນເບິ່ງໃນຄລິບເນາະ ເພິ່ນຊິເຫັນຢູ່. ປະທານເພິ່ນວ່າຊິໃຫ້ນ້ອງຊາຍ. ມັນໄປເທົ່າໃດນີ້? ຕອນເຊົ້າບໍ່ເຫັນມາ ມາເລາະໃໝ່ ເຫັນຊາຍມາ. ສະບາຍດີ. ເອົາມາ ຖືວ່າຈົບເລີຍເນາະ. ເອົາມາ ຍັງສະຫຼຸບໄດ້ໝົດເທົ່າໃດ? ສະຫຼຸບບາດດຽວ. ເອົາມາໝົດເດ້. ສະບາຍດີເດີນ້ອງພິນ. ສະບາຍດີ. ສະບາຍດີ. ມາ ກິນ ກິນ ກິນໄໝ ເອື້ອຍໜູນາ? ບໍ່ດອກ ກິນສົ້ມ. ກິນແລ້ວ. ມ່ວງ ມ່ວງ ບໍ່ສົ້ມດອກ. ປະຢູ່ນີ້ບໍ່ນ້ອງ? ເອົາໂຕນີ້ໄປລ້ຽນ ໄປລ້ຽນໄປ. ເຮົາຊິປະຢູ່ຫັ້ນ ລ້ຽນຢູ່ບໍ່? ຢູ່ຫັ້ນບໍ່? ປູນຫັ້ນ ຢູ່ຫັ້ນເນາະ. ໂອເຄ ໂອເຄ ໂອເຄ. ເອົ້າ ບລັອກນີ້ເສຍ ບລັອກນີ້ ບລັອກນຳຫຼັງ. ເອີ. ມາເທື່ອດຽວ ໄປເທື່ອໜຶ່ງ. ໂອ້ ນັ້ນເຮົາຊິໄດ້ກັບກ່ອນແລ້ວຄັນນັ້ນ ບອກນຳຫຼັງ ມີແຕ່ຈະໂອນເງິນມາໃຫ້ເລີຍເນາະ. ເທົ່າໃດນີ້? ລວມໝົດເລີຍບໍ່? ບໍ່ ບິນເຈົ້າຂອງຮ້ານເຮັດໃຫ້ ບໍ່ທັນໄດ້ຈ່າຍ ເຂົາລືມເອົາໂທລະສັບ ລືມເອົາໂທລະສັບມາ. ລ້ານເອັດ 1,150,000 ກີບ ລວມເຖິງຫົວເຖິງຫຍັງເນາະ. ແມ່ນ. ເອີ ໂອເຄຊະ ບໍ່ຍາກ ມີແຕ່ເອົາໂຕນັ້ນມາລວມໃສ່ໂຕນັ້ນ. ເອີ ເອີ. ລົງປະຢູ່ນີ້ກ່ອນ ມັນຊິລົງເອງ. ອັນນັ້ນ ຮະ? ເອົາເລີຍ ດຽວນີ້ມີຄົນຫຼາຍ ບັດລາວເຮັດຫັ້ນມັນຍາກ ໃຜຊິເອົາຄົນ ມີຢູ່ພຸ້ນບັກຫຼາຍຢູ່. ເອີ ເພິ່ນພາເອົາ ຊິເມືອເອົານັ້ນນະ ຢ້ານມັນຄ່ຳແລ້ວ. ຄິດວ່າຂ້ອຍຢ້ານບັດລາວຊິເຮັດ ມັນບໍ່ມີຄົນ. ໄດ້ເວີຍ ໄດ້ບໍ່ສອງຄົນເລີຍ? ຈົ່ມໄດ້ບໍ່ເຈົ້າ? ໄປຂຶ້ນເທິງພຸ້ນ. ເຈັບບໍ່? ຍັງເຈັບບໍ່? ເອີ ເຈັບບໍ່? ຕົວນີ້ຫັ້ນກວ້າງ ມັນຄຸມຫັ້ນນ້ອຍ ຢ້ານມັນຊິບໍ່ໄດ້ ຢ້ານເອົາ ຍ່າງໄປນີ້. ໂອ້ຍ ເຫຼືອເຟືອ ທາງປາກມັນໄດ້ເຫຼືອເຟືອ ທາງລຸ່ມບໍ່ເຫຼືອດອກ ທາງລຸ່ມ. ເອີ ໄດ້ແປງໃໝ່ ແປງ ໂດຍ ໂດຍ. 60 ບໍ່? 50 ເນາະ ປູນ ຈົມ ນ້ອງຈົມພຸ້ນເລີຍ ຈົມປ້າຢູ່ເລີຍ. ໄອ້ຝາຂ້າງລົງແລ້ວ ເອົາອອກນີ້ກ່ອນ. ເອົາຫົວບິດອອກກ່ອນ. ພຸ້ນ ພຸ້ນ ປ້າຢູ່ພຸ້ນເລີຍ. ປ້າໄດ້ບໍ່? ປ້າໄດ້ບໍ່? ປູນໃດ ບໍ່ປຽກຕິເນາະ. ເອີ. ໄປໆ ມາຈອມນີ້ ເຕີມເລີຍ. ເອົາໄມ້ຫ້ອງ. ນີ້ເດ້ ຢູ່ນີ້ໄດ້ບໍ່? ເອີ ເອົາແຜ່ບັດໃສ່. ພີ້ເດ້ ມາພີ້ ມືກ້ອງກໍຢູ່ເລີຍບໍ່ນະ. ເອົາເຂົ້າໃນຢູ່ໄດ້ ວາງໃນພະເດ້. ເອົາພະບໍ່? ເອີ ປົກເລີຍ. ໂດຍ ໂດຍ ໄດ້ຜູ້ດຽວນີ້ແຫຼະ. ແມ່ນຫຍັງ? ຢ່າແລ້ວ ຖ່າຍຢູ່ກາເຟພຸ້ນ. ເອີ ພຸ້ນ ກາເຟເຂົ້າໄປໃນອີກ ມັນໂທນ. ເອີ ປົກໄວ້ໂລດ ປົກໄວ້. ທັບເອົາຕິ. ຢາກໃຫ້ອົດນັ້ນແຫຼະ ເຮັດຈັ່ງໃດ. ມີແຕ່ກຽມຊື້ນະ ມື້ອື່ນເຮົາຊື້ສົດມື້ອື່ນ ພີ່ນ້ອງເອີຍ. ມື້ອື່ນນີ້ບ່າວນົງກັບບ່າວໂກນີ້ຊື້ຊຸດຊຸບເປີແມນມື້ອື່ນ. ນ້ອງອັບດຸນບໍ່? ເອີ ກໍຕົວະເລື້ອຍໆແຫຼະນີ້ ພີ່ນ້ອງເອີຍ. ບ່າວນົງກໍວ່າຊິໄປຫານ້ອງອັບດຸນຢູ່ນີ້. ມີແຕ່ມື້ອື່ນ. ເອີ ໄດ້ແລ້ວ. ຕົວນີ້ຊິໃຫຍ່ກວ່າເນາະ. ໃຫຍ່ແຫຼະ ໃຫຍ່ກວ່ານັ້ນ ນ້ອງລອຍ ນ້ອງລອຍນີ້ບໍ່ນະ. 20 ແມັດເດ້. ເອົາສີ່ຄົນ ຫ້າຄົນ. ໃສ ສີ່ ຄົນ ເດືອນລະສອງ ກໍເຈາະເດ້ ເຈາະຂ້າງ ເຈາະຂ້າງ ສອດ. ເຈົ້າເອົາບໍ່? ເອົາ ເຮັດໂໝດໃໝ່ນະ ບໍ່ເຮັດຄືແຕ່ກີ້. ພໍລົງນ້ຳນ້ອງລອຍກໍສອດເຊືອກ ສອດເຊືອກ ພາກັນຈັບແຕ່ເຊືອກ. ເອີ ນີ້ກໍສອດເຊືອກກັນນີ້ ເຈາະບ່ອນນີ້ເຈົ້າວ່າ ເຈາະນີ້ກໍສອດເຊືອກ ມັນກໍງ່າຍແດ່. ຄັນເຈົ້າຊິຫຍັງສອດບ່ອນນີ້ນີ້ ເວລາເຮົາເອົາ ມັນຊິຍາກ. ເອີ ເອົາລົງປຶກອັນທີສອງແລ້ວມັນຊິເຕັງເຊືອກ. ຊັ້ນໜຶ່ງກໍບໍ່ຍາກດອກ ຊັ້ນສອງນັ້ນຍາກ. ຊັ້ນໜຶ່ງ ລົມຢູ່ບໍ່? ຈັກແລ້ວ ແມັດໜຶ່ງອັນນີ້. ເອີ ເອົາມາລົມ ມາລອງເບິ່ງ ເອົາລົງອັນໜຶ່ງກ່ອນ ບໍ່ເຊື່ອ. ລົມມາ. ຮະ? ແປງປາກມັນ ມັນບໍ່ຊື່ອັນນີ້ ເຈົ້າບໍ່? ນີ້ ນີ້ ໂຕນີ້ນີ້ ຂຸດເບິ່ງນີ້ນີ້. ລົງໄປ. ແປ້ງເລີຍ ລອງບໍ່? ເອີ. ລອງເບິ່ງ ລອງເບິ່ງອັນໜຶ່ງເບິ່ງຫັ້ນ ໃສ່ເຊືອກ ໄປຫາເຊືອກແຫ້ວ ເຊືອກງົວ ເຊືອກງົວ ຊອກເຊືອກກະຣອກກະຣອກມານີ້. ແບບມັນໃຫຍ່ ຄັນກໍຄິດວ່າໂຕສ່ຳຫ້ອງນ້ຳຫັ້ນນະ ນ້ອງລອຍ. ຕົວນີ້ມັນໃຫຍ່ເກີນຫັ້ນແຫຼະ ເຮົາວ່າຈັ່ງຊັ້ນເນາະ. ໃສ? ນີ້ແຫຼະ ເບິ່ງກຸ້ມເບິ່ງເຂົາ ຄິດວ່າມັນຂະໜາດສ່ຳຕົວນັ້ນ. ຊັ້ນເດ້ ຜູ້ດີນະ ເລື່ອງແຕ່ມັນບໍ່ຊື່ຊື່. ມັນຍັງໝົດໜຽວເນາະ. ມັນຄົດ. ໄດ້ຢູ່ ໄດ້ ອຸ້ຍ ອັນນັ້ນໄດ້ເນາະ ໄອ້ຫົວຕົວນີ້. ມັນບໍ່ມີ ກໍຍັງໄປຫາຢູ່ ບໍ່ມີເຊືອກ ເຊືອກເຂົາກໍໄປປະຢູ່ນາພຸ້ນໝົດ. ເຮັດຄືເຮັດຢູ່ເຮືອນນ້ອງສາລີພີ່ນ້ອງ ບ່າວນຸ່ງມັດຕົວນັ້ນກໍພໍ ແລ້ວກໍກິ້ງລົງເລີຍ ກິ້ງໄປເລີຍເດ້ນີ້ ນະ ກໍບໍ່ແຕກ ແຕ່ວ່າມັນສ່ຽງຫັ້ນແຫຼະ ສ່ຽງແຕກ ເຮັດກັບບ່າວໂກ້ ເອົານ້ອງ ເມົາຕູນ ນ້ອງສາລີ ພໍ່ເຖົ້າ ຫົກຄົນ ຫົກເຈັດຄົນ ເຊືອກບັກໃຫຍ່ ສາມຊິເອົາລົງນີ້. ເປັນຈັ່ງໃດ? ເພິ່ນຖາມວ່າຕົວໃດ ຕົວອ້າຍຊິເຮັດ ວ່າຕົວຫັ້ນ. ຫ້ອງນ້ຳເລີຍ ກໍຍັງຕາຣາກະ ທາງມັນ. ໂອ້ ລືມ ເຫັນບໍ່ ລືມຖອຍເລີຍ. ຮະ ໂອ້ ແບກທໍ່ມາ ທໍ່ 20 ທໍ່ 100. ໂອ້ ພີ່ນ້ອງ ເຮັດຫຍັງນ້ອງຈັນທະນາ? ໂອ້ຍ ຝົນຕົກ ບາດນີ້ປຽກເບິດແລ້ວ ເຄື່ອງກູ້ ກູ້ ກູ້ ພຸ້ນ ນ້ອງພິນກໍທາງພຸ້ນ ນ້ອງຈັນທະນາກໍທາງນີ້ ເອົ້າ ກູ້ໄວ້ເດີນ້ອງພິນ. ໂອ້ ນ້ອງພິນກັບນ້ອງຈັນທະນາກູ້ເຄື່ອງບາດນີ້ ເອົ້າ ໂອ້ຍ ຝົນຕົກ ເພາະວ່າຊ່ວງລະດູຝົນພີ່ນ້ອງເອີຍ ພຸ້ນ ນ້ອງພິນເຕັມກຳ ແຮງຢູ່ບໍ່ເຄື່ອງອັນຊັ້ນ? ແຮງຢູ່ບໍ່? ແຮງ. ກູ້ເທິງຢູ່ບໍ່? ທີ່ຮົ່ມມື້ນີ້ ອໍ ຢູ່ໃສມັນຮົ່ວ? ນ້ອງວ່າມັນຮົ່ວບໍ່? ວ່ານ້ອງຈັນທະນາ ຢູ່ໃສມັນຮົ່ວ? ໂຕນ້ອງເອົາໄມ້ຄ້ຳນີ້ ໂອ້ ມັນຮົ່ວ ດີແຕ່ເອົາໄມ້ຄ້ຳເນາະ ບໍ່ໄມ້ຄ້ຳນີ້ບໍ່ເປັນນອນເລີຍນີ້ເນາະ. ພີ່ນ້ອງ ມັນຮົ່ວ ມັນບໍ່ສັ່ນ ຄັນມັນສັ່ນມັນເໜິງເນາະ ມັນບໍ່ຮົ່ວເນາະ. ນີ້ບໍ່ສັ່ນ ນີ້ຝົນຕົກກູ້ເຂົ້າອີກ. ໂອ້ ໂອເຄ ພີ່ນ້ອງ ກະຄລິບນີ້ກະຊິຈົບໄປພຽງເທົ່ານີ້ກ່ອນເດີ ພີ່ນ້ອງເດີ ອັບເດດໜ້ອຍໜຶ່ງ ສົ່ງທໍ່ປອກທໍ່ ພີ່ນ້ອງເອີຍ ກະໃຫ້ທາງອ້າຍອານຸງເພິ່ນອັບເດດຕໍ່ ພີ່ນ້ອງເອີຍ. ມີມາເທົ່ານີ້ກະມີປູນ ມີຫຍັງມາອີກ ຫີນ ຊາຍ ປູນ ພີ່ນ້ອງ ທໍ່ ຄົບຊຸດ ພີ່ນ້ອງເອີຍ ມື້ນີ້ ອ້າວ ມີແຕ່ຖ້າ ລໍຖ້າທາງຊ່າງເພິ່ນ ພີ່ນ້ອງເອີຍ ບາງທີຖ້າມີຊ່າງກໍອາດຈະເປັນທີມງານ ພີ່ນ້ອງເອີຍ ຖ້າບໍ່ມີ ຫຼືວ່າຊ່າງນີ້ມີ ແຕ່ບໍ່ມີເງິນສົມທົບໃຫ້ຊ່າງ ກໍທີມງານກໍຊິໄດ້ລົງມືເຮັດຕໍ່ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຄລິບນີ້ກໍຂໍອວຍພອນໃຫ້ພໍ່ແມ່ FC ທຸກໆທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ພີ່ນ້ອງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພີ່ນ້ອງ ພົບພໍ້ກັນໃໝ່ EP ໜ້າ ຫຼືວ່າຄລິບໜ້າ ພີ່ນ້ອງ ຄລິບນີ້ບ່າວສາຍຂໍກ່າວຄຳວ່າ ສະບາຍດີເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ໄປ ບາຍບາຍ ພີ່ນ້ອງ.